ສະບາຍດີ ສະບາຍດີນ້ອງສາວ PCP ລາວເບິດທຸກຄົນເນາະ. ມື້ນີ້ຊິມາເຮັດຄລິບຣີວິວສອງລຸ້ນເນາະ MC ແລ້ວກະ Tactical. ຝາກອ້າຍນ້ອງກົດຕິດຕາມຊ່ອງ YouTube ຂອງເຮົາແດ່ເດີ. MC ເນາະ ລາຄາແມ່ນ 7 ລ້ານເນາະ. Tactical ຖັງຄາບອນ ກ້ອງ BD ແມ່ນ 10 ລ້ານ 5 ແສນເນາະ. ແລະມື້ນີ້ເນາະ ມີຂ່າວດີມາແຈ້ງໃຫ້ອ້າຍນ້ອງເດີ. ເຮົາມີບໍລິການເກັບປາຍທາງໃຫ້ອ້າຍນ້ອງແລ້ວເນາະ. ແຕ່ວ່າຫຼັກໆກໍແມ່ນຢາກໃຫ້ອ້າຍນ້ອງແມ່ນໂອນກ່ອນຫັ້ນແຫຼະເນາະ ເພື່ອຄວາມສະດວກໃນການເຮັດວຽກທັງສອງກ້ຳສອງຝ່າຍ ແລ້ວກໍເພື່ອຄວາມປອດໄພເນາະ. ແຕ່ວ່າຖ້າອ້າຍນ້ອງຄົນໃດມັນຍັງບໍ່ທັນເຊື່ອໃຈ ຢາກເກັບປາຍທາງ ເຮົາກໍຈະມີເກັບປາຍທາງໃຫ້ອ້າຍນ້ອງເນາະ. ແຕ່ວ່າເນາະ ອ້າຍນ້ອງຄົນໃດທີ່ໂອນກ່ອນເນາະ ຈະໄດ້ຮັບສິດພິເສດກໍຄື ໜຶ່ງ ເຮົາຈະແຖມໃຫ້ລູກປືນກັບໜຶ່ງ ແລ້ວກໍລາຄາຈະຖືກກ່ອນຈຳພວກອ້າຍນ້ອງທີ່ເກັບປາຍທາງເດີ. ເຮົາແຈ້ງກ່ອນ ເພາະວ່າເຮົາຈະໃຫ້ສິດພິເສດອ້າຍນ້ອງຜູ້ທີ່ໂອນເນາະ. ສ່ວນອ້າຍນ້ອງຄົນໃດທີ່ບໍ່ທັນໝັ້ນໃຈ ຢາກເກັບປາຍທາງກໍມາລົມກັນ ມີເງື່ອນໄຂເນາະ. ອ້າຍນ້ອງຄົນໃດທີ່ຢາກເກັບປາຍທາງ ເງື່ອນໄຂກໍຄືແມ່ນມັດຈຳເງິນກ່ອນເນາະ ມັດຈຳເງິນກ່ອນ ຕາມລາຄາສິນຄ້າເນາະ ຕາມລາຄາເຄື່ອງ. ຖ້າລາຄາເຄື່ອງຈຳນວນຫຼາຍກໍໄດ້ຈຳຫຼາຍ ເຄື່ອງນ້ອຍບອກດຽວກໍແມ່ນໄດ້ຈຳນ້ອຍເນາະ. ມາເຂົ້າເລື່ອງເລີຍ ຣີວິວເນາະ. ໂຕນີ້ເປັນ MC ເນາະ MC ເຂົ້າມາໃໝ່ເດີ ຫາກະເຂົ້າມາຮອດໃໝ່ໆ ໝາດໆເນາະ MC ເນາະ. ໂຕນີ້ເປັນງານສາຍງ່ອນເດີ ໂຕນີ້ເດີ ໂຕນີ້ເປັນງານສາຍງ່ອນແທ້ເນາະ MC ເນາະ ງານລະອຽດນຽບເດ້ເນາະ. ການໃຊ້ງານເນາະ ແລ້ວກະໂມເດວອີ່ຫຍັງຕ່າງໆ ຫຼາຍຄົນກໍໜ້າຈະຮູ້ແລ້ວແຫຼະເນາະ ກ່ຽວກັບລະບົບການໃຊ້ງານຂອງ MC ເນາະ. ບໍ່ວ່າຊິເປັນລະບົບໄກ ລະບົບຄ້ອນ ແລ້ວກະລະບົບງ່າງຄ້າງ ລັອກກອກລັອກໄກ ຫຼາຍຄົນກໍໜ້າຈະຮູ້ແລ້ວແຫຼະເນາະ. ໂຕນີ້ເນາະ ເຮົາໃຊ້ວາວ Z1000 ເດີ ຫຼືວ່າອ້າຍນ້ອງຄົນໃດຢາກໃຊ້ວາວຣິມກໍໄດ້ເນາະ ເປັນວາວປາກນອກ ຈະໄລ່ລາຄາດຽວກັນໃຫ້ເລີຍ. ໂຕນີ້ເປັນວາວ Z1000 ວາວກາລິແກັດຫັ້ນແຫຼະເນາະ ວາວຊິກເກັດເນາະ ເປັນຖັງອາລູ ກົ້ນຕັດເນາະ ເກັບສຽງ ເປັນເກັບສຽງເກັມເຕັກ ລຳເນາະ ເປັນລຳ XM8 ເດີ ໂຕນີ້ເດີ. ກ້ອງເນາະ ເປັນກ້ອງ Discovery 4-16x42 ໂຕນີ້ເນາະ. ທ້າຍສາມາດພັບໄດ້ເນາະ ເລື່ອນເຂົ້າເລື່ອນອອກໄດ້ເນາະ ຂຶ້ນກັບອ້າຍນ້ອງ ແຂນສັ້ນແຂນຍາວເນາະ ໂຕນີ້ເນາະ. ໂຕນີ້ຖືວ່າລາຄາແມ່ນ ລະຫັດແມ່ນເລກ 15 ເດີ ລາຄາແມ່ນ 7 ລ້ານເນາະ ໂຕນີ້ເນາະ 7 ລ້ານຖ້ວນເລີຍ ບອກລາຄາເລີຍ. ໃນລາຄານີ້ຄົບຊຸດເດີ ຄົບຊຸດ ແຖມສູບ ແລ້ວກໍແຖມລູກປືນໃຫ້ກັບໜຶ່ງເນາະ. ລູກປືນມີທັງສອງແບບ ມີມອນເຕີ ແລ້ວກໍຫົວເດີມເດີ. ຕໍ່ໄປເນາະ ຕໍ່ໄປເປັນ Tactical ເນາະ ປີ 2025 ເນາະ ກ່ຽວກັບຊຸດເຟຣມອີ່ຫຍັງຕ່າງໆ ໃນຄລິບເຮົາກໍໄດ້ເວົ້າລົງໄປແລ້ວເນາະ. ພິເສດໃໝ່ເນາະ ແມ່ນເກັບສຽງອາແດັບເຕີເນາະ ເກັບສຽງອາແດັບເຕີ ເປັນງານຂອງອ້າຍນ້ອງງານວຽດເນາະ ເກັບສຽງປາກຽວເນາະ ນີ້ເນາະ ນີ້ເນາະ ນີ້ເນາະ. ໂຕນີ້ເປັນຈວຍເດີ ໂຕນີ້ເປັນເກັບສຽງຈວຍເນາະ ຈວຍເປັນອາລູເດີ ບໍ່ແມ່ນຢາງເດີ ບໍ່ແມ່ນເປັນໂລຫະ. ໂຕນີ້ມັນຈະເບົາເນາະ ໂຕນີ້ເບົາ ເປັນງານລະອຽດເນາະ ໂຕນີ້ເດີ ໂຕນີ້ເປັນງານລະອຽດເນາະ. ດຽວຊິເອົາໃຫ້ເບິ່ງເລີຍເນາະ ເປັນງານຈວຍ ງານລະອຽດງາມເນາະ ເຫັນບໍ່ນີ້ເນາະ CNC ໂອເຄບໍ່ເນາະ ງາມ ໂຕນີ້ເນາະ ງາມ ຫ້ອງລົມໃຫຍ່ ຫ້ອງເກັບສຽງໃຫຍ່ເນາະ ເຮົາຮັບປະກັນໃຫ້ເລີຍຄວາມງຽບເນາະ ໂຕນີ້ເນາະ. ໂຕນີ້ລາຄາ 10 ລ້ານ 5 ແສນເດີ ໂຕນີ້ເດີ ໂຕນີ້ 10 ລ້ານ 5 ແສນເນາະ. 10 ລ້ານ 5 ແສນ ໄດ້ຫຍັງແດ່ ໄດ້ກ້ອງ BSA ເນາະ BSA ແລ້ວກໍວາວຊິກເກັດ ລຳເປັນລຳ XM8 ແລ້ວກໍຖັງເປັນຖັງຄາບອນເນາະ. ສັ້ນຍາວຈັ່ງໃດ ອ້າຍນ້ອງຢາກຕ້ອງການສັ້ນຕ້ອງການຍາວ ທັກມາເລີຍເນາະ ມີເບິດ ລຳ 45 ຫຼືວ່າ 50 ໄດ້ເບິດເນາະ. ຂໍຂອບໃຈ ອ້າຍນ້ອງຄົນໃດສົນໃຈແມ່ນຕິດຕໍ່ມາທາງເບີໂທ ດຽວເຮົາຊິຝາກໄວ້ເທິງໜ້າຈໍເດີ. ຂໍຂອບໃຈ.